ສະບາຍດີ ສະບາຍດີທ່ານຜູ້ຊົມເບິດທຸກທ່ານເດີ. ພົບກັບຊ່ອງນ້ອງນາພາທົ່ວ. ຕອນນີ້ນ້ອງນາ ບ່າວມີ ແລ້ວກະບ່າວແອນ້ອຍເນາະ. ສະບາຍດີ ຮອດແລ້ວ ຮອດແລ້ວ ຮອດແລ້ວ. ຕອນນີ້ພວກເຮົາຢູ່ບ້ານຈະລາມເກົ່າ ເມືອງທ່າແຕງ ແຂວງເຊກອງເດີທຸກຄົນເດີ. ກໍຄືຕອນນີ້ເຮົາເອົາເຄື່ອງຈາກ FC ຝັ່ງໄທເນາະ FC ຝັ່ງໄທເພິ່ນແບ່ງປັນເສື້ອຜ້າມາໃຫ້ນ້ອງນາເນາະ. ນ້ອງນາກໍເລີຍ ມີຄົນຫຼາຍຊິເອົາມາໝົດເລີຍ ເອົາມາແບ່ງປັນໃຫ້ພີ່ນ້ອງເຊກອງເນາະ ຕອນນີ້ເນາະ. ກໍຄືເຂົາເຈົ້າຄອມເມັນຈາກຊ່ອງບ່າວມີເນາະ ຈາກຊ່ອງບ່າວມີວ່າ ເອົາເຄື່ອງມາໃຫ້ອີກແດ່ເນາະ. ກໍຄືເຮົາມາຄັ້ງນີ້ກໍແມ່ນຄັ້ງທີສອງເດີທຸກຄົນເດີ. ເຮົາມາຄັ້ງນີ້ແມ່ນຄັ້ງທີສອງແລ້ວເນາະ. ເພິ່ນກໍຄອມເມັນມາອີກວ່າຢາກໄດ້ອີກ ພວກເຮົາກໍເລີຍເຂົ້າມາຢ້ຽມຢາມອີກ. ແລ້ວກໍທີ່ສຳຄັນແມ່ນເຂົ້າມາຫາອັນນ້ອງກຸດເນາະ ຜູ້ທີ່ເພິ່ນແຂນກຸດຂາກຸດເດ້ທຸກຄົນ. ດຽວເຮົາຈະມາຢ້ຽມຢາມເພິ່ນອີກຄັ້ງໜຶ່ງເດີ. ຕອນນີ້ນ້ອງນາຊິຂໍຕິດໄມອັນນັ້ນຊາວບ້ານເພິ່ນຄົນໜຶ່ງເນາະ ກໍບໍ່ຮູ້ວ່າເພິ່ນໃຊ້ພາສາຫຍັງເນາະຕອນນີ້. ເອື້ອຍ ເອື້ອຍ ຄຸນພີ່ ຂໍຕິດໄມແດ່ບັດໜຶ່ງ. ໄດ້ ໄດ້. ເອື້ອຍຊື່ຫຍັງ? ແມ່ເຕີງ. ຊື່ແມ່ເຕີງ ແມ່ແຫຼະ ຊັ້ນບອກ ບໍ່ ເອົາ ແມ່ເຕີງຊື່ດຳ ຊື່ດຳ ຊື່ດຳ. ໂດຍ. ອັນນັ້ນຂໍຖາມແດ່ ອັນເອື້ອຍໃຊ້ເວົ້າພາສາຫຍັງຕອນນີ້? ພາສາຕະຫຼຽງ. ພາສາອັນນັ້ນເຂົາເອີ້ນວ່າຊົນເຜົ່າຕະຫຼຽງເນາະ. ໂດຍ ແມ່ນ ແມ່ນ. ບ້ານເອື້ອຍມີຈັກຄອບຄົວ? ໂອ້ຍ ນີ້ຄອບຄົວໃຫ້ 78 ຄອບຄົວ. 78 ຄອບຄົວ. ໂດຍ. ບ້ານອັນນັ້ນ ບ້ານຈະລາມເກົ່າ. ບ້ານຈະລາມເກົ່າ. ໂດຍ. ກັບເມືອງທ່າແຕງ. ໂດຍ ຂຶ້ນກັບເມືອງທ່າແຕງ. ໃຊ້ພາສາຫຍັງເກາະ? ພາສາຕະຫຼຽງ. ພາສາຕະຫຼຽງ. ຢູ່ນີ້ຖືສາສະໜາອັນນັ້ນ ສາສະໜາພີ ສາສະໜາພີກໍຖື ສາສະໜາພຸດກໍຖື. ອັນນີ້ແມ່ນເຄື່ອງຈາກ FC ຝັ່ງໄທເດີ. ໂດຍ ໂດຍ. ຢາກໄດ້ໂຕໃດກໍເລືອກເອົາເດີ. ໂດຍ ໂດຍ. ມືເປື້ອນແທ້ລູກຈ້ະ. ຫຼິ້ນຄູ່ມື້ຢູ່ ຫຼິ້ນຄູ່ມື້ຢູ່ນີ້ ຫຼິ້ນແຕ່ຂີ້ດິນຫຼາຍ. ຢູ່ນີ້ເຂົາຫຼິ້ນ ມີໂທລະສັບບໍ່? ມີສັນຍານ? ມີຢູ່ ມີຢູ່ ສັນຍານກໍຂາດກັນຄືນຢູ່ ຫຼັກ 5 ບໍ່ສູ່ມີປານໃດ ຖ້າຫຼັກ 9 ຢາກມີຢູ່. ໄປເອື້ອຍໄປເລືອກເຄື່ອງນຳເພິ່ນ. ອັນນະ ອັນນີ້ຂະໜົມ ອັນນະ ນ້ອຍເອົາຂະໜົມນຳເອື້ອຍເດີ. ນີ້ໆ ເອົານຳເພິ່ນເດີນີ້. ຂອບໃຈເດີ. ໄປເອົາໃຫ້ເພິ່ນ. ຂອບໃຈ ຂອບໃຈວ່າ ຂອບໃຈ. ເຂົາດັງຟືນເນາະເອື້ອຍເນາະ. ໂດຍ. ຢູ່ນີ້ເພິ່ນຈະແບບດັງຟືນເດີ. ອັນນີ້ແມ່ນຫຍັງເອື້ອຍ? ຮະ? ເຈົ້າເຮັດຫຍັງແບບນີ້? ເຈົ້າເຮັດອັນນັ້ນຫ້ອງນ້ຳ. ໂອ້ ຊິເຮັດກໍ່ຫ້ອງນ້ຳບໍ? ແມ່ນ. ຊິກໍ່ຫ້ອງນ້ຳຢູ່ນີ້ບໍ? ບໍ່ ກໍ່ແລ້ວ ແລ້ວມັນເຫຼືອ ເຂົາເປົ່າໄວ້. ໂອ້ ເຂົາອ້ອມໄວ້ບໍ? ໂດຍ. ໂອ້ ເພິ່ນອ້ອມໄວ້ ຄິດວ່າເພິ່ນເຮັດອີຫຍັງ ອ້ອມໄວ້ເພື່ອບໍ່ໃຫ້ມັນເຫຍື່ອຍເວລາຝົນຕົກມາເນາະ. ແມ່ນ. ເອີ ເດ້ທຸກຄົນ ຊື່ບ້ານເພິ່ນ ບ້ານຈະລາມ ບ້ານຈະລາມເກົ່າ ໜ່ວຍ 04 ບ້ານຈະລາມເກົ່າ ໜ່ວຍ 04. ໂອ້ ມີໜ່ວຍ ມີປ້າຍບ້ານຄັກແນ່ເດີນີ້ເດີ. ໂອ້ ຢູ່ນີ້ເພິ່ນຈະເຮັດແບບວ່າຊາວຮົ້ວຊາວສວນເນາະອ້າຍເນາະ. ເຈົ້າເອົາໄປເຮັດຫຍັງນີ້? ເອົາໄປໄຖນາ. ໄປເຮັດນາບໍ? ໂອ້ ຢູ່ນີ້ເພິ່ນຈະດຳນານີ້ເດີທຸກຄົນເດີ. ຕອນນີ້ກຳລັງອັນນັ້ນເຄື່ອງກັນຢູ່. ເອີ ເອົາເດີ ເອົາເດີ. ເອີ ແບ່ງກັນເດີ ຄົນລະໂຕສອງໂຕ ແບ່ງເອົາ ແບ່ງເອົາ ປີໃໝ່ໃຫ້ເພິ່ນເດີ. ຜູ້ໃດກໍວ່າໂສດຕອນນັ້ນຫັ້ນ ຜູ້ໃດວ່າໂສດຫັ້ນນະ. ໂອ້ ຕອນນີ້ມາແຕ່ດຽວເລີຍ ມາເທື່ອດຽວບໍ່ສົນວ່າໂສດ ແບບບໍ່ໄດ້ຍິນເລີຍຕອນນີ້. ເອົາເດີ ຟັງທາງນີ້ກ່ອນເດີ ໃຜເລືອກແລ້ວຫັ້ນໂຕ 20 ພັນ ເລືອກແລ້ວເອົາເງິນມາຜູ້ລະ 20 ພັນເດີ. ເອີ ເຄື່ອງເດ້ ເຄື່ອງເດ້ 20 ພັນ 20 ພັນ ມາເດີ ມາເດີ ມາເດີ. ອັນນັ້ນ ທຸກຄົນ ຂອບໃຈ ຂອບໃຈ FC ຝັ່ງໄທແດ່ເດີ ຂອບໃຈເພິ່ນແດ່. ນາງນ້ອຍ ຂອບໃຈ ຂອບໃຈເພິ່ນແດ່ ຂອບຄຸນເນາະ. ຂອບໃຈ FC ຝັ່ງໄທ. ອວຍພອນວ່າຈັ່ງໃດ? ແບບວ່າໃຫ້ເຈົ້າສຸຂະພາບແຂງແຮງ ແລ້ວກະແບບອວຍພອນຕາມພາສາບ້ານເຈົ້ານະ. ຮະ? ເອົາຈັ່ງໃດ? ຂອບໃຈ ຂໍໃຫ້ຢູ່ດີມີແຮງ ໃຫ້ເປັນ ເອົາຈັ່ງໃດອີກ? ເວົ້າພາສາເຮົາຍັງບໍ່ເປັນ. ຮະ? ແປວ່າຫຍັງ? ເອົາເວົ້ານີ້ແປພາສາລາວ ແປວ່າ ບໍ່ ແປວ່າຄວັນໃໝ່ຂ້ອຍ. ແປວ່າວັນຂ້ອຍຈົນລືມວ່າອີ່ສັງ ຄືວ່າຊິຢຽບເດ້ບັກຈານ. ໄມ້ ໄມ້ ໄມ້. ເຂດເຮົາບ້ານນອກຫຼາຍ ຮອດໄມ້ຍັງບໍ່ຮູ້ເລີຍນີ້. ເອົາໃຫ້ເຈົ້າຜູ້ນີ້ ນີ້ ເອົາແມ່. ໂອ້ ຜູ້ນີ້ພໍດີຢູ່ ພໍດີຢູ່ ນົມໃຫຍ່ໆ ພໍດີຢູ່. ນົມໃຫຍ່ລະໃສ່ຄືເດ້. ໃສ່ຄືຢູ່ນີ້. ເອົາ ເວົ້າໃຫ້ຟັງນີ້ແຫຼະ. ໂອ້ ຂໍໃຫ້ອີ່ໆ ລວມໆ ແບບວ່າ ຂໍໃຫ້ ພີ່ກ່ອນມາ ພີ່ກ່ອນມາ ອັນນີ້ມາຂະໜົມນີ້. ບໍ່ໃຫ້ເຈັບ ບໍ່ໃຫ້ເປັນ ເຮີ້ຍ ບໍ່ໃຫ້ເຈັບ ບໍ່ໃຫ້ເປັນ ກໍຄືຂໍໃຫ້ອີ່ໆ ລວມໆ ອີ່ໆ ລວມໆ ຄືວ່າປັງໆ ລວມໆ ອີ່ໆ ລວມໆ. ໂຍ ໂຍ ອີ ໂຍ ລົວ ແປຫຍັງ? ໂອ້ ຂໍໃຫ້ບໍ່ເຈັບບໍ່ເປັນ.